ສະບາຍດີ ສະບາຍດີທ່ານຜູ້ຊົມ. ຕອນນີ້ຊຸມເຮົາກໍຢູ່ທີ່ສວນສາທາລະນະອີກແຫ່ງໜຶ່ງເນາະ ຢູ່ທີ່ຫຼວງພະບາງເນາະ. ຫຼວງພະບາງເຮົາມີສາມສີ່ບ່ອນ ສາມບ່ອນ ແຕ່ວ່າບ່ອນນີ້ນີ້ກໍເປັນບ່ອນໜຶ່ງທີ່ສຳຄັນຫຼາຍເນາະ ເພາະວ່າເປັນສວນສາທາລະນະຂອງປະທານສຸພານຸວົງ ເຊິ່ງເພິ່ນເປັນປະທານປະເທດຄົນທຳອິດຂອງລາວຂອງຊຸມເຮົາເນາະ. ນີ້ທາງດ້ານໜ້ານີ້ເຮົາເຂົ້າມາເນາະ ຢູ່ແຖວບ່ອນຈອດລົດທາງໜ້ານີ້ ເຮົາກໍຊິມາເຈີປ້າຍໃຫຍ່ໆຢູ່ນີ້ ເຫັນບໍ່? ປ້າຍໂຕນີ້ເຫັນບໍ່? ນີ້ ປ້າຍໂຕນີ້ ອະນຸສາວະລີປະທານສຸພານຸວົງ. ແລ້ວເຮົາກໍເຂົ້າໄປທາງໃນນີ້ ບັດນີ້ເຂົ້າໄປທາງໃນນີ້ ງາມຫຼາຍ ງາມຫຼາຍ. ແຕ່ວ່າຊ່ວງນີ້ມັນຕ້ອງແສງ ຕ້ອງແສງ ເຮົາຢູ່ທາງນີ້ຖ່າຍໄປບໍ່ເຫັນເນາະ. ລໍຖ້າຕາເວັນຕົກດິນໜ້ອຍໜຶ່ງກ່ອນ ແລ້ວເຮົາຊິຖ່າຍຈຶ່ງຊິເຫັນເນາະ. ໝ່ອງນີ້ກໍຖືວ່າຢູ່ໃຈກາງເມືອງໃດ ບ່ອນເຮົາໄປຫວ່າງກີ້ນີ້ນະ ມັນກໍຄືວ່າຢູ່ນອກເມືອງໜ້ອຍໜຶ່ງ ຢູ່ເຄາະເມືອງ ຄົນກໍບໍ່ຄ່ອຍມີປານໃດ. ແຕ່ວ່າຫຼັງຈາກທີ່ເຮົາເຂົ້າມາບ່ອນນີ້ ຖືວ່າຢູ່ໃຈກາງເມືອງເນາະ ຄົນກໍເລີຍວ່າພາກັນມາອອກກຳລັງກາຍ ມາພັກຜ່ອນຢ່ອນໃຈຫຼາຍເນາະ. ທາງໜ້ານີ້ກໍເຫັນທ່ານປະທານສຸພານຸວົງຢືນຕັ້ງຕະຫງ່ານຢູ່ເນາະ ມີຜູ້ແຊຜູ້ສາວ ມີຜູ້ບ່າວຜູ້ແພ້ວເຂົາມາແລ່ນອອກກຳລັງກາຍຫຼິ້ນ. ຊຸມເຮົາກໍຕ່າງມາຍ່າງຫຼິ້ນຢູ່ນີ້ນີ້ ຄືວ່າຫັ້ນແຫຼະ ຕັ້ງແຕ່ເກີດມາຫາກໍເຂົ້າມາສອງເທື່ອເນາະ. ໂອ້ ເຫັນບໍ່ ກໍມີໂຕະມີຕັ່ງໃຫ້ເຮົານັ່ງພັກຜ່ອນ ແລະທາງຫຼັງນີ້ກໍເປັນຫ້ອງການເກັບກູ້ລະເບີດຂອງຫຼວງພະບາງຂອງຊຸມເຮົາເນາະ. ນີ້ ອອກໄປທາງນີ້ກໍເປັນເຂດໃນຕົວເມືອງຫັ້ນແຫຼະ ເພາະຫຼວງພະບາງຂອງຊຸມເຮົາເຮັດຕຶກສູງບໍ່ໄດ້ ສູງສຸດກໍສອງຊັ້ນ ສາມຊັ້ນ ຊັ້ນທີສາມກໍຢູ່ທາງໃຕ້ດິນໄດ້ຢູ່ເນາະ. ນີ້ ສະໄໝແຕ່ກີ້ແທ້ເຂົາເຈົ້າເປີດເພງຄ້າຍໆຄືຢູ່ອັນນ່າ ປະຕູໄຊຢູ່ວຽງຈັນເນາະ ເຂົາເຈົ້າຊິເປີດເພງໃຫ້ເຂົາເຈົ້າມາອອກກຳລັງກາຍຫຼິ້ນ. ນີ້ ເຮົາມາໃກ້ໆນີ້ປະມານ 10 ກວ່າແມັດ ເຮົາກໍເລີ່ມເຫັນລະ ເລີ່ມເຫັນຮູບປັ້ນ. ຄວາມຈິງມັນກໍເຫັນຕັ້ງແຕ່ຢູ່ທາງພຸ້ນແຫຼະ ແຕ່ວ່າກ້ອງເຮົາມັນຕ້ອງແສງ ເລີຍແນມບໍ່ເຫັນ. ນີ້ ຢູ່ໝ່ອງນີ້ກະເປັນຕະຫຼາດເກົ່າເນາະ ຕະຫຼາດນາວຽງຄຳເກົ່າ. ຕອນຍັງນ້ອຍໆ ອາຍຸປະມານ 5-6 ປີນີ້ກໍເຄີຍມາຕະຫຼາດໂຕນີ້ຢູ່ເນາະ. ແຕ່ກີ້ນີ້ຕະຫຼາດພູສີຍັງບໍ່ທັນມີເດ້ ກໍມີແຕ່ຕະຫຼາດດາລາ ແລ້ວກໍຕະຫຼາດນາວຽງຄຳຢູ່ນີ້ເນາະ. ເຮົາກໍພາກັນມາເລາະຢູ່ ສະໄໝແຕ່ກີ້ຫັ້ນ ອາຍຸ 5-6 ປີນີ້ຍັງຢູ່ບ້ານນອກເດ້ ເວລາທີ່ຊິຮອດຍາມອັນນ່າ ເຂົ້າໂຮງຮຽນ ແລ້ວກໍມາໃນເມືອງມາເລາະຊື້ເຄື່ອງ ໄປຊື້ຢູ່ຕະຫຼາດດາລາ ແລ້ວກໍມາຊື້ຢູ່ຕະຫຼາດນາວຽງຄຳໂຕນີ້ແຫຼະ. ຕະຫຼາດນາວຽງຄຳຢູ່ນີ້ກໍເປັນຕະຫຼາດນ້ອຍເນາະ ຕຶກກໍບໍ່ ຄັນຈື່ບໍ່ຜິດຄືມີຕຶກດຽວ ເຫຼືອນັ້ນກໍກັ້ງຄັນຮົ່ມເອົາ. ມີຊອຍຢູ່ຕິດບ່ອນເຂົາເຈົ້າຕີແບດນີ້ ກໍເປັນເຂດອັນນ່າ ເຂົາເຈົ້າຂາຍຊີ້ນໝູ ຂາຍຊີ້ນເນາະ. ຊອຍທາງດ້ານເຮົາຢືນຢູ່ນີ້ກໍເປັນເຂດຂາຍເສື້ອຜ້າເນາະ ເປັນຕະຫຼາດນ້ອຍຫັ້ນນະ. ລະມາລະເຂົາເຈົ້າກໍປ່ຽນໂຕນີ້ເຮັດເປັນອະນຸສາວະລີຂອງປະທານສຸພານຸວົງ ແລ້ວກໍຕະຫຼາດກໍຍ້າຍໄປຢູ່ຕະຫຼາດພູແຫວນ ຊື່ຕຶກໂຕນີ້ແຫຼະ ທາງຫຼັງຕຶກໂຕນີ້ໄປເນາະ ທາງຫຼັງຕຶກໂຕນີ້ໄປປະມານ 500 ແມັດນີ້ແຫຼະ ກໍເປັນຕະຫຼາດໃຫຍ່ ຕະຫຼາດພູແຫວນ ຊຶ່ງໃຫຍ່ກວ່າເກົ່າ ໃຫຍ່ກວ່າບ່ອນນີ້ເນາະ. ນີ້ ຄັນຖ້າກໍລະນີວ່າເຂົາເຮັດປະຕູເຂົ້າທາງດ້ານຫຼັງເນາະ ລະຮູບປັ້ນໄປຕັ້ງໃສ່ທາງດ້ານນີ້ ເຮົາຖ່າຍຮູບງາມ ເຫັນບໍ່? ມັນບໍ່ຕ້ອງແສງນີ້ ນີ້ ເຫັນບໍ່? ຕ້ອງແສງ ແມ່ນ ຕ້ອງແສງ. ຢູ່ນີ້ກໍຄົນເອົາຫຼາຍ ຫຼາຍໜ້ອຍໜຶ່ງແຫຼະ ແຕ່ວ່າເຮົາຊິໄປລຸ້ນເບິ່ງຢູ່ທີ່ອັນນ່າ ສວນລ້ານຊ້າງ ສວນລ້ານຊ້າງໜ້າຈະຫຼາຍກວ່ານະ ເພາະວ່າແຕ່ກີ້ຫັ້ນ ສວນລ້ານຊ້າງຫຼາຍ ໄປເບິ່ງເຫັນເຂົາເຈົ້າແລ່ນເນາະ ໝ່ອງ ທາງອັນນ່າ ບຸດ ແມ່ນ ຢູ່ສວນລ້ານຊ້າງນີ້ມີໜອງປາ ມີຮ່ອງໃຫ້ເຮົາແລ່ນອ້ອມໜອງປາ ແລ້ວກໍມີບ່ອນ ຂາຍອາຫານແລງນະ ເປັນຕະຫຼາດມືດແດ່ເນາະ ຕະຫຼາດກາງຄືນແດ່ຢູ່ຫັ້ນນະ ຂາຍອາຫານ. ດຽວເຮົາຍ່າງອ້ອມໄປຈັກຮອບໜຶ່ງເບິ່ງຊິເປັນຈັ່ງໃດ ຮະ ອ້ອມໄປຈັກຮອບໜຶ່ງ ພາທ່ານຜູ້ຊົມໄປເບິ່ງດ້ານຫຼັງກ່ອນ. ໂຕນີ້ເຮົາຢູ່ດ້ານໜ້າລະ ພາທຸກຄົນໄປດ້ານຫຼັງກ່ອນ. ເພິ່ນນະ ບໍ່ໃຫ້ນ້ອງຫຼິ້ນແດ່. ຢູ່ໃນກ້ອງນີ້ກໍງາມໆ ດຽວນີ້ພຸ້ນ ຕາເວັນເລີ່ມຕົກລະ ຕາເວັນເລີ່ມຕົກດິນລະ ມີໄຟໂຊລາເຊວໃຫ້ພ້ອມ. ໂອ້ ແຕ່ວ່າຫັກອັນໜຶ່ງລະ ນີ້ ໂອ້ ມີທາງຍ່າງຢູ່ທາງດ້ານໃນ ແລ້ວກໍມີທາງຍ່າງອ້ອມນອກໄປນີ້ຕື່ມບໍ່? ຖ້າເຮົາອອກກຳລັງກາຍນີ້ ເຮົາຍ່າງອ້ອມເຂດນອກນີ້ກໍໄດ້ເດ້ ອ້ອມເຂດນອກ. ຮູ້ວ່າມີຫ້ອງນ້ຳບໍ່ ເຂົ້າໄປໃນນີ້? ອໍ ຢູ່ໃນນີ້ເປັນຫ້ອງນ້ຳເນາະ ຢູ່ໃນເປັນຫ້ອງນ້ຳ. ນີ້ ຮູບປະທານສຸພານຸວົງ ທ່ານຜູ້ຊົມ. ໂອ້ ຢູ່ໝ່ອງນີ້ກໍໂອເຄເດ້ ຫຳ ມາຢູ່ນີ້ຖ່າຍໄໝ? ທ່ານປະທານສຸພານຸວົງກຳລັງຕົບມືຊົມເຊີຍຢູ່ນີ້ເນາະ. ນີ້ ນີ້ເນາະ ອາຈານເວົ້າຕະຫຼົກຊັ້ນດອກ. ເຈົ້າອັນນະ ເຈົ້າອັນນະ ໃສ່ ໃນກ້ອງງາມ ເບິ່ງສີເຮີ້ຍ ສີໃນກ້ອງເຮົາງາມໆ ເຮົາຍ່າງອ້ອມມານີ້. ທາງຫຼັງນີ້ແຕ່ກີ້ກໍເປັນປະຕູ ຈັກປະຕູເຂົ້າແລ້ວໄປປູກຕົ້ນໄມ້ໃສ່ເຄິ່ງກາງຫັ້ນບັດນີ້. ທາງຫຼັງນີ້ເປັນຫ້ອງການແລ້ວ ນີ້ເປັນຫ້ອງການເຂົາເຈົ້າເນາະ ເປັນຫ້ອງການ ຫ້ອງການ. ອັນນີ້ເປັນ ທາງໂຕນີ້ກໍໜ້າຈະເປັນຄ້າຍໆສູນປົວຕານະ ໂຮງຮຽນຄົນພິການເນາະ ຢູ່ນີ້. ໂຕນີ້ໜ້າຈະເປັນຫ້ອງການເກັບກູ້ລະເບີດເບາະ ຢູ່ນີ້. ນີ້ມາທາງດ້ານຫຼັງນີ້ ໂຕນີ້ຊັດເຈນກວ່າ ເຂົ້າໄປ ນີ້ໆ ໂອ້ ຊັດເຈນ ຊັດເຈນ. ເຮັດແບບອັນແຂນໝຸນເນາະ. ໂອ້ ອັນນີ້ກໍແມ່ນຫຍັງນີ້? ອ່ານເບິ່ງດູ ຕົ້ນແມ່ນຫຍັງ? ຕົ້ນແມ່ນຫຍັງຫວາ? ຕົ້ນມະຄໍທີ່ລະນຶກ ມິດຕະພາບ ຕົ້ນມະຄໍທີ່ລະນຶກ 12 ພັນນາ. ເອົາມາແຕ່ 12 ພັນນາແມ່ນບໍ່ນີ້? ປ້າ ຕົ້ນມະຄໍ ຕັ້ງແຕ່ປີ 2012 ປານນີ້ຍັງບໍ່ໄດ້ເປັນໝາກເທື່ອເນາະ ກໍດົນເຕີບເນາະ. ໂຕນີ້ໜ້າຈະເປັນບ່ອນໄວ້ຕູ້ລຳໂພງຕິເບາະ? ໜ້າຈະແມ່ນເນາະ. ໄຟຕິ ບໍ່ ເຂົາເຮັດຄືຢູ່ວຽງຈັນ ເຂົາເອົາຕູ້ລຳໂພງໄວ້ນີ້ເພື່ອໃຫ້ເປີດນະ. ເຂົາຊິເປີດເພງ ແລ້ວມີນ້ຳພຸ ແລ້ວກໍມີຕູ້ລຳໂພງຍັດເຂົ້າໄປໃນຫັ້ນເນາະ. ນີ້ ເຮົາຍ່າງກໍໄດ້ອອກມາຮອບໜຶ່ງລະນີ້ ຮອບໜຶ່ງລະ ຮອບໜຶ່ງ. ຫາຫຼ່ຽມຖ່າຍຮູບໃຫ້ມັນໄດ້ກ່ອນ ເພາະວ່າມັນສ່ອງແສງເນາະ. ອໍ ມັນມີຕົວອ້ອມຮອບ ມີທາງອີກເປັນເສັ້ນໜຶ່ງເດ້. ໃຜແລ່ນບໍ່ໄຫວກໍເອົາທາງດ້ານໃນນີ້ກໍໄດ້ ໃຜແລ່ນໄຫວກໍເອົາຕົວຮອບນອກ ມັນເສັ້ນໃຫຍ່. ນີ້ ຢູ່ນີ້ກໍງາມຢູ່ ໝ່ອງຖ່າຍຮູບເນາະ. ໄປ ອອກໄປມື້ນີ້. ບໍ່ແມ່ນອິນທະພາລຳເບາະ? ກໍຄ້າຍໆຢູ່ໃດ໋ ແຕ່ຄືຊິບໍ່ແມ່ນດອກ. ນີ້ກໍເປັນສວນສາທາລະນະ ຫຼືວ່າອະນຸສາວະລີປະທານສຸພານຸວົງເນາະ. ກໍຄ່ອນຂ້າງວ່າມີຄົນເອົາຫຼາຍແດ່ ແຕ່ໝ່ອງມື້ກີ້ກໍຫາກຄົນຫຼາຍຢູ່ ແຕ່ວ່າເຂົາເຈົ້າຫັ້ນມີເປັນ ແບ່ງເປັນໂຊນເນາະ. ໂຕນີ້ສ່ວນໃຫຍ່ເຂົາເຈົ້າຊິມາເຕົ້າໂຮມຢູ່ທາງດ້ານໜ້ານີ້ ມັນເປັນເດີ່ນ ເດີ່ນກວ້າງຢູ່ນີ້ເນາະ.